ສົມໄກ່ໝົດປີ ໄດ້ໄກ່ສີ່ຫ້າໂຕໜຶ່ງເນາະ. ໂອ້ ປີນີ້ຖືວ່າສົມໄກ່ຍາກສຸດປີນີ້ເນາະ. ສອບທຳອິດແມ່ນໄດ້ໂຕໃຫຍ່ຫັ້ນ ລົງມາສອບທີສອງເນາະ ກໍໄດ້ແຕ່ສ່ຳນີ້ເນາະ ປີນີ້. ໂອ້ ໂຕຜູ້ນີ້ໄດ້ສອງໂຕເນາະ ສອບທີສອງ ລູກຈາກໄກ່ປ່າ. ໂຕແມ່ມັນໄດ້ສາມໂຕ ສອງໂຕ. ອັນນີ້ກໍລູກຈາກໄກ່ປ່າຄືກັນ. ຄິດວ່າເດືອນ 1 ເດືອນ 2 ເຮົາຊິເອົາຂຶ້ນຄອນມາເບິ່ງເນາະ. ມັນກໍຮຽນຂັນແລ້ວໄກ່. ອັນນີ້ໃສ່ກະຕາດອັນນີ້ເນາະ ໃສ່ກະຕາດ ໄດ້ລູກໂຕດຽວເນາະ ໃສ່ກະຕາດ ເປັນໂຕແມ່. ອັນນີ້ລູກຈາກໄກ່ປ່າ ສອບທີສອງ ໄກ່ປະມານ 4 ເດືອນນີ້ເນາະ. ແຕກເດືອນ 6 ເນາະ. ອັນນີ້ເດືອນ 10 ປະມານ 4 ເດືອນ. ນີ້ແມ່ນສອບທີສາມນະ ໂຕນີ້ເນາະ ສອບທີສາມ. ໂຕຜູ້ນີ້ໜ້າຈະເປັນສີ່ໂຕນະ ໂຕຜູ້ເນາະ. ຊຸດນີ້ນີ້ຫຼາຍໂຕຢູ່ ໂຕນ້ອຍ ມັນຈະມີສອງສອບຢູ່ນີ້ເນາະ. ສອບທີໜຶ່ງກໍຄືໂຕເອົາໃຫຍ່ຫັ້ນ ສອບທີສອງແມ່ນໂຕນ້ອຍຫັ້ນ ແຕ່ວ່າມັນເປັນນ້ອງຂອງສອງສາມໂຕເມື່ອກີ້ນີ້ເນາະ. ເອົາເທົ່ານີ້ກ່ອນເດີ ເພື່ອນໆ ທຸກຄົນເດີ.